ທີ່ເປັນໄຮໄລໃຫຍ່ທີ່ສຸດຢູ່ໃນດົງເຮົານີ້ກໍມີຢູ່ສອງບ່ອນ. ໜຶ່ງລະແມ່ນກົກຍາງໃຫຍ່. ອໍ. ທີ່ມີອາຍຸປະມານ 1000 ປີພຸ້ນແຫຼະ. ໂອ້ ປະມານຫົກຄົນໂອບພຸ້ນແຫຼະ ຈັ່ງຫຸ້ມເຫງົາເພິ່ນ. ໂອ້ ຢູ່ໃສຫະ? ພຸ້ນ ກົກຍາງໃຫຍ່ຢູ່. ໂອ້ ຕົວທີສອງລະແມ່ນຂຸມຝັງພໍ່ເຖົ້າພາມ. ອ້າວ ຢູ່ໃສອີກຫະ? ຢູ່ພຸ້ນ ຢູ່ດົງໃຫຍ່ພຸ້ນຄືກັນ. ໂອ້ ເອົາ ທຸກຄົນ ກໍບໍ່ເຄີຍມາຈັກເທື່ອວ່າຊະ ກໍຖືວ່ານ້ອງເພິ່ນພາມາທາງໃດບັດນີ້. ເອົາ ກາບທັກທາຍ ແລະກໍສະບາຍດີ ຄົນຍິນດີເຂົ້າສູ່ຊ່ອງບ່າວລຳເງິນ ວິຖີຊາວບ້ານເຊັ່ນເກົ່າເຊັ່ນເດີມທຸກຄົນເດີ. ກໍໂຕນີ້ເຮົາກໍຍັງຢູ່ບ້ານຜາລົ້ມວ່າຊະ ກະບ້ານໂຕນີ້ກະຂຶ້ນກັບເມືອງພະນານໄຊ ແຂວງສະຫວັນນະເຂດຄືເກົ່າ. ເຮົານີ້ເວົ້າງ່າຍໆວ່ານ້ອງເຮົາຊິພາ ນ້ອງຊິພາເຮົາໄປບ່ອນທີ່ມີເລື່ອງເລົ່າ ເອີ້ນວ່າບ່ອນທີ່ສະຖານທີ່ດົງພາມນະ. ພາມແຕ່ສະໄໝກ່ອນນີ້ກໍຖືວ່າພາມຫັ້ນ ພາມກິນຫຼາຍທ້ອງແຕກຢູ່ໃນດົງໂຕນັ້ນນະທຸກຄົນເດີ. ກະເພິ່ນກໍເຮັດວັດຢູ່ນະຫັ້ນ ເປັນດົງວ່າຊະ. ກໍຖືວ່າເຂດນີ້ເຂດຂອງບ້ານແກ້ງພາມນະ. ເປັນແກ້ງພາມນີ້ກະມັນຊິມີເລື່ອງລາວກ່ຽວກັບພາມຢ່າງດຽວນະທຸກຄົນເດີ. ກະເຮົາກະຊິພາທຸກຄົນໄປຮັບຊົມເບິ່ງນຳກັນນະ ເປັນແນວໃດກະນ້ອງເພິ່ນຊິພາເຮົາໄປທຸກຄົນເດີ. ເຮົາກໍບໍ່ເຄີຍໄປຈັກເທື່ອນະ ຄືຖືວ່ານ້ອງເພິ່ນກໍຊິໄປພຸ້ນ ພໍດີເຮົາກໍມີຈຸດປະສົງກໍຢາກໄປແດ່ ຢາກໄປເຫັນແດ່ວ່າຊະ ກໍຢາກພາທຸກຄົນໄປເບິ່ງຫັ້ນລະ. ກໍພໍດີຊິໄປນຳກັນເລີຍນະທຸກຄົນ. ໄປ ໄຫຼ ພ້ອມແລ້ວບໍ່? ໄປ. ໄປ ກໍຖືວ່າຊິໄປເບິ່ງຄັ້ງແລກທຸກຄົນເອີຍ ໄດ້ຍິນແຕ່ເລື່ອງເລົ່າ. ໄປຍັງ? ດຽວພາຜູ້ບ່າວໄປຫາ ຊິພາຜູ້ບ່າວໄປຫາບັດນີ້ ດຽວພາຜູ້ບ່າວໄປຫາເດີ. ບໍ່ຈັກຫຼົງທາງ ພະລານ ພະລານ. ໂອເຄ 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 ດຽວອອກໄປ. ໝູ່ທ່າເຕ. ໄປ ໄປທາງນີ້ເນາະ ໄປທາງນີ້ເນາະ. ກໍຖືວ່າໄກເຕີບບໍ່? ແນວນັ້ນ. ເອົາ ທຸກຄົນ ກໍບໍ່ເຄີຍມາຈັກເທື່ອວ່າຊະ ກໍຖືວ່ານ້ອງເພິ່ນພາມາທາງໃດບັດນີ້. ກໍຖືວ່າທາງກໍປະມານນີ້ແຫຼະທຸກຄົນເອີຍ ໄປຕາມດົງຕາມປ່ານະທຸກຄົນ. ກະຄືໂຕນີ້ເຂົ້າໄປຫາໝູ່ເພິ່ນທຸກຄົນເດີ. ທີແລກເພິ່ນວ່າຊິໄປເລີຍ ແຕ່ວ່າເພິ່ນນັດກັນກັບໝູ່ ກໍເລີຍວ່າ ເຮົາກໍບໍ່ຢາກໃຫ້ໄປປະກັນວ່າຊະ ກໍເລີຍໄປຫາໝູ່ເພິ່ນກ່ອນໄປຊະ. ໝູ່ເພິ່ນຢູ່ໜ້ານີ້ນະ ຕົກກະບໍ່ໄກດິນເນາະ. ຜູ້ສາວວ່າຢ້ານຕົກຄັນນາ ຕົກຄືຊິບໍ່ໄກດິນເນາະ. ເດ້ ໝູ່ເພິ່ນຢູ່ໜ້ານີ້. ພໍແລ້ວ ແຕ່ງໂຕງາມໆນະ. ໝູ່ບໍ່? ເອື້ອຍຂ້ອຍລູກ. ເອື້ອຍ ອໍ ສະບາຍດີ. ສະບາຍດີ. ເຈົ້າຢູ່ນີ້ເລີຍບໍ່? ເມື່ອຢູ່ບ້ານແລ້ວເອົາມາເຝົ້າໄກ່. ໄກ່ເຈົ້າຫຼາຍເນາະ. ໄກ່ລູກຊາຍ. ໄກ່ລູກຊາຍ. ເອົາ ຂໍອະນຸຍາດຖ່າຍເດີ. ນ້ຳໃຊ້ນີ້ໃຊ້ຢູ່ໃສ ຢູ່ໜ້ານີ້? ຮະ? ນ້ຳໃຊ້ ໃຊ້ຢູ່ໃສ ຢູ່ນານີ້? ນ້ຳໃຊ້ ນ້ຳໜອງສະ. ເອີ ຫາບມາ. ນ້ຳກິນເອົາມາແຕ່ບ້ານ. ນ້ຳອັນນີ້ຕາຍ ນ້ຳບາດານຕາຍ. ບໍ່ໄດ້ແມ່ນຖຽງເອງດອກ ຖຽງອ້າຍ. ຖຽງອ້າຍ. ອັນນັ້ນນາຂ້ອຍນະພຸ້ນຢູ່. ເອີ ເອີ ໄດ້. ເຈົ້າກໍໄດ້ຜົວແລ້ວບໍ່? ໄດ້ແລ້ວ ປະກັນ. ເອີ 5-6 ປີແລ້ວ. ເອີ ຈະເວົ້າງ່າຍໆວ່າເຈົ້າປະຜົວ ຜົວປະ. ຜົວປະ ຜູ້ສາວຈົນສະໝັກນຳເຈົ້າ. ເອີ ແນວນັ້ນເນາະ ກໍຖືວ່າເປັນຜູ້ສາວໝົດແລ້ວ ວ່າງ່າຍໆ. ເອີ ເພິ່ນ ຫຼາຍຢູ່ບ້ານນອກບ້ານນາ ເພິ່ນກໍຢູ່ໃນເມືອງໃນນາ. ໂອ້ຍ ຂາຍກະເປົາບັກໃຫຍ່. ເຈົ້າໄດ້ລູກຈັກຄົນລະ? ໂອ້ຍ ລູກແປດຄົນ. ປ້າ ເຈົ້າຫັ້ນໃດ. ໂດຍ. ຜູ້ລຶກເນາະ ລູກແປດຄົນ. ເອົ້າ ບໍ່ໄດ້ ໄປ ໄປ ໄປນະທຸກຄົນ. ມື້ນີ້ກະຊິໄດ້ໄປນຳກັນໄດ໋ບັດນີ້. ໄປທຸກຄົນ ເຮົາກະຊິໄປຕໍ່ນະບັດນີ້. ກະມາເອົາໝູ່ເພິ່ນວ່າຊະ ໝູ່ເອື້ອຍ ແລະ ເອື້ອຍວ່າຊະ ກະຊິໄປນຳກັນເລີຍນະທຸກຄົນນະ. ພຸ້ນລະ ຊິໄປບ່ອນທີ່ວ່າດົງພາມພຸ້ນນະທຸກຄົນນະ. ໄປ ເອົາ ຂີ່ສາມທຸກຄົນ ສະບາຍ. ເອີ ຢ່າລູກຕີກັນ. ໂອ້ຍ ຜູ້ສາວກໍໄດ້ທຸກຄົນເດີ ຢ່າລູກຕີກັນກໍໄດ້ນະ. ຕີດອກ ເຂົາໃຫຍ່ໝົດແລ້ວ. ໃຊ້ທາງ ນີ້. ເອີ ໂອ້ຍ ໄດ້ ໂອ້ຍ ໄດ້ນາງໄກ່ຄົນຫຼໍ່. ໂອ້ຍ ດູກະ ທາງໃດທາງວະນີ້? ນີ້ໆ ກ່ຽວມາບໍ່ນີ້? ອໍ ອັດກັບເສົາເດ້. ຄົນຫຼໍ່ເຂົາຕຳເສົາບໍ່ແຫ້ງກັນເດ້. ຕຳເສົາກັນໂນນນ້ອງນີ້ເລີຍນະ. ໄປ ທຸກຄົນ ເອີ ໄປຊ່ວງກ່ອນກະອັດສາມແມ່ນນີ້ບໍ່? ແມ່ນ. ເອີ ຕັ້ງດວງອີ່ຫຼີເນາະ. ມຶງໄລ່ກູເຮັດຊັ້ນທາງນີ້ກະ ຍັງບໍ່ຢາກ ພໍວິດໄປແລ້ວພໍໃຫ້ແນ່ໄປທັບ. ເລີ່ມເຂົ້າດົງແລ້ວທຸກຄົນເອີຍ. ຕອນນີ້ບັນຍາກາດເຢັນໆ ກໍຄືຂີ່ສາມຄົນກະທາງກະບໍ່ຊິຍາກ ກໍພໍໄປນະ ວ່າຊະ. ເອີ ໂອ້ ເປັນດົງຄັກເນາະແຖວນີ້ເນາະ. ເອີ ໃຊ້ເຂົາ ເຂົາໃຊ້ ອໍ. ເອົາ ທຸກຄົນ ກະຖືວ່າຮອດທີ່ຮຽບຮ້ອຍ ສະຖານທີ່ເພິ່ນກະຊິເຮັດວັດໄດ້ຢູ່ນີ້ໄດ໋ ສະຖານທີ່ດົງພານ ທຸກຄົນເອີຍ. ດຽວເຮົາກໍຊິພາທຸກຄົນມາເລາະຊົມເບິ່ງນຳກັນນະ ວ່າເປັນຈັ່ງໃດ. ສະບາຍດີ. ໂອ້ ໄປຍໍບໍ່ນີ້? ອໍ ຍໍນີ້ຍໍພໍ່ອອກບໍ່ ຕອນແລງນີ້? ຕອນແລງກໍໄອ້ພໍ່ອອກຜູ້ທີ່ມາກໍ ຕອນແລງກໍຍໍ ມາເອົາບຸນ ມາບຸນມາຫຍັງ ມາບຸນມາປະກອບສ່ວນ ກໍເລີຍສູ່ເຈົ້າເປັນຜູ້ຍໍຕອນແລງ. ແມ່ນ. ຕອນເຊົ້າແລ້ວກໍຖືວ່າຍໍຄູບາພ້ອມ. ຄູບາ ຄູບາ ແລ້ວກໍແຂກຄົນມາ ໂດຍ ເຈົ້າມາແຕ່ບ້ານໃດກໍແມ່? ແກ້ງພາມ. ແກ້ງພາມນີ້ເນາະ. ເຈົ້າ. ໂດຍ ເອົາ ໄປ ເພິ່ນຊິດ່າ. ນ້ຳໃນ ເດ້ ໄປ ນີ້ແຫຼະ ໄປທາງພີ້ເດ້ທຸກຄົນເອີຍ ໄປ. ກໍຖືວ່າເປັນດົງທຸກຄົນເອີຍ ແຕ່ວ່າເລື່ອງປະຫວັດການເປັນມາ ກໍດຽວເຮົາກໍຊິໄປຖາມເພິ່ນຕື່ມອີກທີໜຶ່ງນະ ແຕ່ວ່າຮູ້ແນ່ໆວ່າບ່ອນນີ້ຖືວ່າເປັນບ່ອນສັກສິດນະ ບ່ອນສັກສິດ ສະຖານທີ່ສັກສິດ ເປັນບ່ອນສະຖານທີ່ກາບໄຫວ້ ຫຼືວ່າບ່ອນເຄົາລົບນັບຖືຂອງບ້ານແກ້ງພາມ ບ້ານແກ້ງພາມ ເມືອງພະລານໄຊ ແຂວງສະຫວັນນະເຂດ ທຸກຄົນເອີຍ. ກໍຖືວ່າເພິ່ນເຮັດປະຕິບັດທຳວ່າຊະ ນີ້ເດ້ ເພິ່ນປະຕິບັດທຳ ນີ້ແຫຼະ ເພິ່ນກໍຊິຢູ່ນີ້ຫຼາຍໆນະ. ດຽວເຮົາກໍບໍ່ຢາກໄປລົບກວນເພິ່ນວ່າຊະ ນີ້ ເຮົາກໍຊິເລາະປະມານນີ້ ໃຫ້ທຸກຄົນໄດ້ເບິ່ງ ເພາະວ່າເພິ່ນເທດສະໜາວ່າຊະ ເພິ່ນເທດ ນີ້ ນີ້ ປອດປາມ. ເພິ່ນໄຫວ້ຂັນໝາກເບັ້ງຢູ່ນີ້ເນາະ. ແລ້ວໄປໄຫວ້ຢູ່ໃສບັດນີ້? ອໍ ເອົາແລ້ວເນາະ ບູຊາເທົ່າໃດນະ? ໂອ້ແມ່ ບູຊາເທົ່າໃດນະ? ບູຊາເທົ່າໃດ ຂັນໝາກເບັ້ງເພິ່ນຫຍິບໃຫ້? ບູຊາບໍ່ຄ່ອຍຫຍິບ ໄປ ຫຍິບລວມ ມີແຕ່ເຮົາ ຄັນເຮົາຢາກທຳບຸນເຮົາກໍປ້ອນ. ອໍ ໄປປ້ອນເຈົ້າໂພດ. ໂອເຄ ເອົາ ຈະຈັບໃຫ້ນີ້ ເອົາໄປໄດ້ແນວ ມັນຄືອັນລາຍສີຈັ່ງຊີ້ຫວາ? ກັບ ເປັນຄູ່ກັນເລີຍ. ໂອເຄ ແມ່ນບໍ່? ບໍ່ ເອົາໄປບູຊາເປັນຄູ່ ເຈົ້າໄດ້ແລ້ວເນາະ. ໂອເຄ ເຈົ້າໄດ້ຊະ? ໄດ້ລະ. ຜ້າຖົງທີ່ໃສ່ດອກ. ມີດອກອີກບໍ່? ໄປແຕ່ງຂັນຫ້າແດ່ບັດນີ້. ຂັນຫ້ານີ້ກໍມີຢູ່ 10 ດອກພຸ້ນລະ ແມ່ນບໍ່? ເອົາດອກນ້ອຍນີ້ກໍໄດ້ ນີ້ກໍໄດ້ ຂັນຫ້າ ນີ້ໆ ເອົາດອກນ້ອຍ. ຈົບງ່າຍ ເອົາເດ້ ນັບປະມານ 10 ອັນ ປະມານນີ້ ດຽວກໍໄປຈົກນະຄັບ. ໄຖ່ຊີວິດໃຜ? ຢ່າວ່າໄຖ່ຊີວິດເອງ. ເອົາ ໄດ້ແລ້ວເນາະ ບັດນີ້ເນາະ. ເອົາ ໄປກ່ອນເດີແມ່ເດີ. ໄປຫຍັງເຈົ້າ? ເພິ່ນແຊວຜູ້ບ່າວ. ອໍ ສະຖານທີ່ພາມຢູ່ພຸ້ນທຸກຄົນເອີຍ. ດຽວເຮົາກໍໃຫ້ສາວພາໄປເບິ່ງ ບໍ່ເຄີຍມາຈັກເທື່ອທຸກຄົນເອີຍ ຄືຖືວ່າເປັນຄັ້ງແລກໃນຊີວິດວ່າຊະ ນີ້ທີ່ໄດ້ມາເຫັນ ເຫັນຂໍດົງພາມ ດົງພາມນະ ເຮົາກໍບໍ່ຮູ້ວ່າເປັນແນວໃດ ມາເບິ່ງແລ້ວ ເນາະ ກະອະລັງການ ຖືວ່າເປັນປ່າທີ່ສັກສິດວ່າຊະ ອີກແບບໜຶ່ງ. ອັນນີ້ຄືສະຖານທີ່ດົງພາມ. ວໃດບາດນີ້ ຂຶ້ນບໍ່? ເອີ ໄອ້ວີກໍໄດ້ ເຮົານະ ຊິໂດດບໍ່ໄຫວນີ້. ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ ຂໍເປັນຂອງທານແກ້ວ ຂອງທານທິບ ທານໄປແລ້ວໃຫ້ໄດ້ມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງ ອຸອະ ວຸວາ ວຸນວາ ໝັ້ນຍືນ ໝັ້ນຍືນເນາະ ສາທຸ. ເອົາ ທຸກຄົນ ກະເຮົາກະໄດ້ກາບໄຫວ້ແລ້ວນະ ກະຄືເຮົາກະຊິໄປ ມື້ນີ້ມາຄົ້ນປະຫວັດຄວາມເປັນມາເນາະ ຂອງສະຖານທີ່ທີ່ດົງພາມນີ້ ວ່າເປັນແນວໃດ. ເຮົາມາຈາກຊ່ອງຢູທູບ ລຳເງິນວິຖີຊາວບ້ານ ກະຄືເຮົາຢາກຮູ້ວ່າດົງພາມນີ້ມີປະຫວັດຄວາມເປັນມາແນວໃດນະ. ແຕ່ເມື່ອກ່ອນມັນ ໂດຍ ດົງພາມນີ້ມັນເປັນຂອງແຕ່ພາມມາຝັງໄວ້ຢູ່ນີ້. ອໍ ແລ້ວມາຈາກພຸ້ນລະ ແຕ່ໄກໆພຸ້ນ. ອໍ ຕາຍຢູ່ບ່ອນອື່ນພຸ້ນ. ອໍ ຕາຍຢູ່ໃສຂ້ອຍກໍລືມແລ້ວປະຫວັດໂຕນີ້ເດີ. ເປັນຈັ່ງໃດ ເອົາມາຄວາມແກ້ງໂຕນີ້ ແກ້ງກະໂຕກ ມີແກ້ງກະໂຕກຢູ່ນີ້. ໂດຍ ໂດຍ ມີຫີນ ມີແກ້ງຫຍັງລະເນາະ ມີຂອງຂໍເລາະຂອງເກນແກ່ພາມມາ. ແຕ່ກ່ອນຕົກແກ້ງກອກມີ ເພິ່ນຈະວ່າບ້ານແກ້ງກອກລືມກອກ. ອໍ ແນວນັ້ນໄດ໋ ປະຫວັດສາດຂອງເພິ່ນ. ໂດຍ ໂດຍ ອອກຈາກຫັ້ນລະມາຮອດຫັ້ນລະ ຮອດເຊວັນ ຈຸເຊ ຈຸຊາຍ. ໂດຍ ພາມໂຕນີ້ມັນເນົ່າແລ້ວ ຊັ້ນຊະ. ຮອດມາປະຕູລົງກັນ. ມາຮອດຕຳປອງຕຳກັນ ຕຳ ຫາແຕ່ກະບອງໄປບາດນີ້. ກໍຄືພາມໃຫ້ກິນຫຼາຍບໍ່? ນັ້ນແຫຼະ. ກິນມາແຕ່ໃສກໍ? ແຕ່ຫຍັງ ຂ້ອຍກໍລືມນະ ປະຫວັດເພິ່ນ ຄົນຄະຕິຂາດຈະຂາດນີ້ຈັກໜ້ອຍ. ເອີ ຈັ່ງວ່າຈັ່ງກັນ. ໂດຍ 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 ເອີ ເອົາ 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 ກະປະມານນັ້ນທຸກຄົນເອີຍ. ດຽວເພິ່ນກໍຊິລືມນະ ດຽວເພິ່ນກໍຊິສຶກສາຂໍ້ມູນອີກ ທົບທວນອີກໜ້ອຍໜຶ່ງ ດຽວເພິ່ນກໍຊິເວົ້າໃຫ້ເຮົາ ເລົ່າໃຫ້ເຮົາຟັງໃໝ່ວ່າຊະ ເວົ້າຄວາມເປັນມາເປັນແນວໃດນະທຸກຄົນ. ມັນຊິນຳເຫດຮ້າຍມາເຂົ້າໃສ່ໂຕ. ເດ້ ຟັງເອົາໄດ໋ນ້ອງເອີຍ. ແນວໃດກໍແນວ ຊ່ວຍສ້າງເລີກກໍໄດ້ແນວນັ້ນ. ແມ່ນ ສ້າງບຸນກໍໄດ້ບຸນ ສ້າງຄຸນກໍໄດ້ຄຸນເນາະ. ໂດຍ ຕອນນັ້ນໄດ້ຈົກແລ້ວບໍ່? ເຕັງຊະພັດວ່າບໍ່ແຈ້ງ. ເອີ ເດ້ ເອົາຕົວນີ້ເຮີ້ຍ ເບິ່ງຕົວນ້ອຍນີ້ນະ. ເບິ່ງຕົວນ້ອຍ ເບິ່ງຕົວນ້ອຍເນາະ ເອີ ວ່າຊິເປັນແນວໃດຢູ່ນີ້. ຈັກຊິເປັນແນວໃດເນາະ. 11 11 ເນາະ. 11 ກັນທີ 11 ຊື່ມະຫາລາດ ກັນນີ້ເປັນທີ່ຍິນສະອອນໂອ ໂອລະນໍນຳໂຊກ. ນັ້ນນະ ບາດ ຄວາມວິປະໂຍກປາງກ່ອນກີ້ ຫາຍສຽງບໍ່ຍັງ ໄດ້ເມື່ອຄັ້ງຊົນໄຊລາບ ພົ້ນຈາກທາດ ພາມແລ້ວແຕ່ຫຼັງ ພະບາດໄທ້ຊົມຊື່ນຍິນດີ ຫອມສອງສີອຸ່ນຊ່ວງຫາຍຮ້ອນ ເປັນທີ່ຍິນສະອອນແທ້ ຊະຕາຂອງທ່ານ ລຸລາບໄດ້ ໄລ່ພີ່ນ້ອງ ຫຼານນ້ອຍຕ່າວຄືນ. ຕອນນີ້ເຮົາກໍມາກັບເພິ່ນວ່າຊະ ມາກັບພະອາຈານເພິ່ນພາມາບ່ອນທີ່ສະຖານທີ່ປະຕິບັດທຳທຸກຄົນເອີຍ ເພາະວ່າເພິ່ນເຮັດບຸນບໍ່ຍ່າ? ເອີ ອໍ ງານບຸນອົບຮົມ. ອໍ ສິນລະທຳວິປັດສະນາກຳມະຖານ. ອໍ ວັດປ່າດົງພາມ. ໂດຍ ໂດຍ ວັດປ່າດົງພາມມະໂນ ວັດປ່າດົງພາມມະໂນວະນາຣາມ ຊື່ວັດ. ອໍ ຖືວ່າວັດນີ້ນີ້ຂຶ້ນກັບບ້ານແກ້ງພາມເນາະ. ແມ່ນ. ໂດຍ ໂດຍ ກໍຖືວ່າປ່າແຖວນີ້ນີ້ບໍ່ໄດ້ແຕະຕ້ອງເນາະຍ່າ? ຍັງ. ອໍ ເຈົ້າມາບໍ່ທັນ ເພິ່ນໄປໝົດແລ້ວ. ອໍ ໄປຍ່າງຈົງກົມພຸ້ນ. ເຂົາເອົາໄປຫຼາຍເຕີບລະ. ເອີ ໂອ້ ເປັນຮ້ອຍພຸ້ນລະ ເຈົ້າມາລັດເອົາຢູ່ນີ້ກໍໄດ້ ລັດເອົາຢູ່ທາງຢູ່ໃນເພິ່ນມາ. ອໍ ປະມານ 4 ໂມງແລງພຸ້ນເດ້ເພິ່ນມາ. ອໍ ໂດຍ ໂດຍ ຄັນເຈົ້າໄດ້ເວລາຈະໄປລັດເອົາຢູ່ຫັ້ນ ນາງທາງເຂົ້າມາ. ໂດຍ ໂດຍ ເອີ ມາພີ້ກ່ອນ. ໂດຍ ໂດຍ. ສາທຸ. ຄືຖືວ່າຕົ້ນໄມ້ໃບຫຍ້າ ປະຫວັດຄວາມເປັນມາແຫຼະ ເປັນແນວໃດບໍ່ຍ່າ? ອັນນັ້ນເຈົ້າຂໍນ້ອມຖາມພະອາຈານ ເອີ ຂອງດົງພາມວ່າຊັ້ນ. ປະຫວັດຄວາມເປັນມາຂອງດົງພາມອັນນີ້ນີ້ ເປັນດົງສັກສິດ. ໂດຍ. ນັບຖືມາຕັ້ງແຕ່ພໍ່ແຕ່ແມ່ ແຕ່ປູ່ແຕ່ປູ່ພຸ້ນແຫຼະ ເປັນດົງ ເອີ້ນວ່າຝັງພໍ່ເຖົ້າພາມ ຢູ່ໃນເລື່ອງຂອງອັນພະເວດສັນດອນຫັ້ນນະ. ໂດຍ. ມີພໍ່ເຖົ້າພາມມະໂນນັ້ນ ແຕ່ພໍ່ແຕ່ແມ່ ແຕ່ເຖົ້າແຕ່ແກ່ເພິ່ນເວົ້າວ່າ ດົງອັນນີ້ນີ້ເປັນບ່ອນຝັງຂຸມ ຝັງພໍ່ເຖົ້າພາມ ຈະເອີ້ນວ່າດົງພາມຫັ້ນນະ. ເປັນອັນນັ້ນ ມາໄລຍະປັດຈຸບັນນີ້ແຫຼະ ດົງອັນນີ້ນີ້ມີເນື້ອທີ່ຢູ່ປະມານຫວ່າງ 90 ເຮັກຕາປາຍ. ໂດຍ. ຊິມີຢູ່ສອງໝູ່ບ້ານຄຸ້ມຄອງ ຄືບ້ານແກ້ງພາມ ແລ້ວກໍບ້ານໜອງບົວລາວ. ໂດຍ. ຄຸ້ມຄອງ ບ້ານແກ້ງພາມຄຸ້ມຄອງຢູ່ 90.6 ເຮັກຕາປາຍ. ອໍ. ມາເຖິງປັດຈຸບັນນີ້ແຫຼະ ອຳນາດການປົກຄອງ ເຖົ້າແກ່ໃນໂຮມບ້ານເມືອງ ຍົກດົງພາມໂຕນີ້ເຮັດເປັນວັດ ເປັນວັດປ່າດົງພາມ. ໂດຍ. ເພື່ອໜຶ່ງລະເປັນສູນວິປັດສະນາກຳມະຖານປະຈຳບ້ານ ປະຈຳເມືອງ ປະຈຳແຂວງສະຫວັນນະເຂດ. ໂດຍ ໂດຍ. ສອງມາລະແມ່ນຮັກສາຕົ້ນໄມ້. ອໍ. ຮັກສາຕົ້ນໄມ້ ຮັກສາປ່ານານາທີ່ມັນມີຢູ່ແລ້ວນີ້ ບໍ່ໃຫ້ມັນໝົດ. ໂດຍ. ຮັກສາປ່າ. ຕົວທີສາມມາລະແມ່ນຮັກສາພັນສັດປ່າ. ອໍ. ຮັກສາພັນສັດປ່າ ເອົາສັດປ່າໃນນາພານ ພະຍາຍາມຮື້ຟື້ນສັດ. ແຕ່ກ່ອນແຕ່ພໍ່ແຕ່ແມ່ດົງພາມນີ້ນະ ສັດປ່າຫຼາຍໆ. ອໍ. ມີໝົດ ມີຮອດຊ້າງຮອດເສືອ. ແຕ່ມາປັດຈຸບັນນີ້ໝົດ ມາແລ້ວກໍເລີຍຮື້ຟື້ນຂຶ້ນມາໃໝ່ ຕົ້ນໄມ້ກໍເກືອບໝົດ. ອໍ. ຄັນວ່າດົງນີ້ບໍ່ສັກສິດແນ່ ແຮງໝົດຄັກໄມ້. ໂອ້ ໂດຍ ດົງນີ້ສັກສິດ ບໍ່ໄດ້ມາແຕະຕ້ອງຫວາຍ ບໍ່ແຕະຕ້ອງໄມ້ກໍບໍ່ໄດ້. ແຕ່ວ່າຍັງເຫຼືອຢູ່ຕັ້ງແຕ່ໄມ້ ແຕ່ໃນທີ່ນຳເຫັນຢູ່ແລ້ວ ຖືວ່າເປັນດົງທີ່ສົມບູນ. ຄູບາອາຈານບ້ານເມືອງເພິ່ນເຫັນຄວາມສັກສິດອັນນີ້ແລ້ວ ກໍເລີຍຍົກໃຫ້ເປັນວັດ. ອາຍຸວັດອັນນີ້ນີ້ຫາກະຕັ້ງໄດ້ 9 ເດືອນ. ອໍ. ປີ 2000 ເດືອນພຶດສະພາ ປີ 2025 ມື້ປະກາດຍົກດົງໃຫ້ເປັນວັດ. ໂດຍ. ຕັ້ງແຕ່ຫັ້ນມາມື້ນີ້ກະເດືອນ ວັນທີ 24 ເດືອນມັງກອນ 2026 ນີ້ ເຮົາກໍໄດ້ 9 ເດືອນ. ອໍ ໂດຍ ໂດຍ. ແລ້ວກໍຈັດງານຝຶກອົບຮົມສິນທຳວິປັດສະນາກຳມະຖານ. ໂດຍ. ເປັນເທື່ອທຳອິດ. ອໍ. ເປັນເທື່ອທຳອິດ ເປັນຄັ້ງທຳອິດຂອງບ້ານຂອງເມືອງທີ່ເຮົາກໍເປັນຄັ້ງປະຫວັດສາດ. ໂດຍ ໂດຍ. ຜູ້ທີ່ມາຝຶກອົບຮົມ ປັດຈຸບັນນີ້ກໍມີຫຼາຍ ຄູບາອາຈານກໍມີຫຼາຍອົງ ສັດທາຍາດໂຍມກໍມີຫຼາຍ ມີຫຼາຍບ້ານຫຼາຍເມືອງມາ. ດຽວນີ້ຫັ້ນກຳລັງໄປຍ່າງເດີນຈົງກົມລອບເບິ່ງບໍລິເວນວັດ. ອໍ. ໄປຕອນເຊົ້າ ໄປຕອນບ່າຍ ແລ້ວໄປນັ່ງ ທີ່ເປັນໄຮໄລໃຫຍ່ທີ່ສຸດຢູ່ໃນດົງເຮົານີ້ກໍມີຢູ່ສອງບ່ອນ. ໜຶ່ງລະແມ່ນກົກຍາງໃຫຍ່. ອໍ. ແຕ່ມີອາຍຸປະມານ 1000 ປີພຸ້ນແຫຼະ. ໂອ້. ປະມານຫົກຄົນໂອບພຸ້ນແຫຼະ ຈັ່ງຫຸ້ມເຫງົາເພິ່ນ. ໂອ້ ຢູ່ໃສຍາ? ພຸ້ນ ກົກຍາງໃຫຍ່ຢູ່. ໂອ້. ຕົວທີສອງລະແມ່ນຂຸມຝັງພໍ່ເຖົ້າພາມ. ອ້າວ ອ້າວ ຢູ່ໃສອີກຍາ? ຢູ່ພຸ້ນ ຢູ່ດົງໃຫຍ່ພຸ້ນຄືກັນ. ໂອ້. ຢູ່ດົງໃຫຍ່. ອໍ ແຕ່ບ່ອນຄຸນແມ່ຂາວ ພໍຍາມດຽວນີ້ກຳລັງເດີນຍ່າງໄປພຸ້ນແຫຼະ. ໂອ້. ທີ່ວ່າສະໝອຍຢູ່ນີ້. ໂດຍ ໂດຍ ໂດຍ. ເພິ່ນເຂົ້າໄປແລ້ວ ເພິ່ນກໍພາກັນຍ່າງ. ໂອ້. ນັ່ງສະມາທິຢູ່ດົງໃຫຍ່ ຢູ່ຂຸມພໍ່ເຖົ້າພາມ. ໂອ້. ແລ້ວກໍກ່ຽວງົວຂຶ້ນມາຕັ້ງແຕ່ 4 ໂມງ. ໂດຍ ໂດຍ. ອັນນີ້ຄວາມເປັນມາແບບຄ່າວໆ ປະມານນີ້ເນາະ ຍາເນາະ. ແມ່ນ. ອັນນະ ຂ້ານ້ອຍຂໍອະນຸຍາດຖາມຊື່ສຽງຮຽງນາມອາຍາ. ອາດຕະມາຍາຄູນີ້ ອາຈານທ່ານນີ້ເປັນພະອາຈານຈັນທາ ອັກຂະຈິດໂຕ. ໂດຍ. ຮຽນຈົບປະລິນຍາຕີຢູ່ມະຫາຈຸລາລົງກອນ ຢູ່ຂອນແກ່ນ. ອໍ. ປະເທດໄທ. ດຽວນີ້ປັດຈຸບັນນີ້ພັນສານີ້ໄດ້ 29 ພັນສາ. ອໍ ໂດຍ. ໄດ້ 29 ພັນສາເນາະ. ໂດຍ ໂດຍ. ຫາກະຍ້າຍມາ ແຕ່ກ່ອນກໍເຄີຍສອນໜັງສື ເປັນຄູສອນຢູ່ພຸ້ນ ຢູ່ເຊໂນພຸ້ນ. ອໍ. ເປັນຜູ້ອຳນວຍການໂຮງຮຽນ ມ.ຕົ້ນ ສົງເຊໂນ. ໂດຍ. ສອນໜັງສືຢູ່ 20 ປີ ກໍເລີຍຍ້າຍ. ອໍ. ກັບມາແລ້ວມາສ້າງຕັ້ງວັດປ່ານີ້ແຫຼະ. ອໍ. ສ້າງຕັ້ງວັດປ່າ ອັນນີ້ເປັນບ້ານເກີດ. ອໍ. ບ້ານແກ້ງພາມນີ້ເປັນບ້ານເກີດເມືອງນອນ. ໂດຍ ໂດຍ ໂດຍ. ເປັນບ້ານເກີດ ບ້ານພໍ່ບ້ານແມ່ ບ້ານເກີດ ກໍຖືວ່າຄວາມ ໃສ່ແຮ່ແຜ່ໃສ່ບື. ໂດຍ. ມາສ້າງຕັ້ງເອົາວັດເອົາດົງຕົວນີ້ແຫຼະ. ໂດຍ ໂດຍ. ເຮັດໃຫ້ເປັນວັດ. ກໍຖືວ່າປະມານນັ້ນເນາະ ຍາເນາະ. ເອົາ ກະຟັງແລ້ວກໍໜ້າສົນໃຈທຸກຄົນ. ຕົ້ນຢາງໃຫຍ່ກັບຂຸມບ່ອນຕາພາມວ່າຊະ ພໍ່ເຖົ້າພາມວ່າຊະ. ກະໄກບໍ່ຍາດແຕ່ນີ້ໄປ? ໂຕນີ້ປະມານຫຼັກປາຍ. ໂອ້ ກະຍ່າງໄປເນາະ. ຍ່າງ. ໂອ້ ອ່ະ ໂອເຄ ກະທຸກຄົນ ເຮົາກະຊິພາທຸກຄົນໄປເບິ່ງໄດ້ບັດນີ້ນະ ເພາະວ່າຫຼາຍຄົນກະອາດຊິຢາກເຫັນເນາະວ່າຊະ ບໍ່ຮູ້ປະຫວັດຄວາມເປັນມາແລ້ວກະຢາກເຫັນ ເບິ່ງຕົວຈິງວ່າຊະ ວ່າເປັນແນວໃດ. ໄປ ໄປຮັບຊົມກັນເລີຍທຸກຄົນ ໄປ.